ນີ້ນະ ປີຕິໂລດໂຜນນີ້ນະ ຖ້າໃຜເຂົ້າໄປຮອດຊານສາມຊານສີ່ນະ ຖ້າໃຜເຈີໄດ້ປີຕິໂລດໂຜນໂຕນີ້ນະ ຜູ້ນັ້ນຈະເຂົ້າໃຈ ຈະເວົ້າເຂົ້າໃຈກັນ. ເພາະວ່າເມື່ອຄືນນີ້ຄູບານະ ເຂົ້າໄປນັ່ງສະມາທິ ນັ່ງປຶບ ນັ່ງຕັ້ງແຕ່ຕີ 2 ກວ່າໆ ຄວາມມັນອີ່ມອະ ມັນອີ່ມປຶບ ເວລາດຶງລົມນະ ໂອ້ຍ ເລີຍ ຫົວມັນຈະດຳ ມັນຈະນິ່ງ ດຶງເຂົ້າ ປ່ອຍອອກ ດຶງເຂົ້າ ມັນຈະລະອຽດ ລະອຽດ ມັນຫຼຸດ ອຶດ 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 ດັບປຶບໄປ ມັນຈະດຶງລົງ ດຶງປຶບ ເວລາລົງນີ້ ຖ້າເຮົາຕັ້ງສະຕິໄດ້ອະ ມັນກໍຈະມ່ວນ ຖ້າຕັ້ງສະຕິບໍ່ໄດ້ກໍຊິຢ້ານຕາຍ. ດຶງລົງໄປປຶບ ແລ້ວໄປນັ່ງພາວະນາປຶບ ເວລາມັນອີ່ມ ເວລາມັນອີ່ມ ມັນອີ່ມແລ້ວມັນຈະອອກມາ ອອກມາມັນຈະດຶງຂຶ້ນໄປ ມັນຈະເຫາະໄປ ເຫາະໄປເຫາະມາປຶບ ບາງຄັ້ງເຮົາລົງໄປແຈກຂອງຢູ່ໃນນະລົກ ບາງຄັ້ງເຮົາລົງໄປພາວະນາຢູ່ໃນນະລົກ ລົງໄປພາວະນາຈົນມັນ ຫ້ອງມັນມືດອະ ພະຈົນປະຕູດີດອອກປຶ້ງ ສະຫວ່າງໂຈ້ຈ້າເລີຍໃນນະລົກນະ ສະຫວ່າງຈ້າປຶ້ງ ປະຕູດີດອອກປຶ້ງອອກ ເຮົາໄປສ່ອງເບິ່ງເຫັນຄົນຈັບກະບອງ ຈັບກະບອງປຶບ ຢືນຢູ່ໜ້າປະຕູກັບຢືນຢູ່ໜ້ານ້ຳຜູ້ໜຶ່ງ ແລ້ວເຮົາກໍບໍ່ສົນໃຈ ເຮົາກໍອອກມາ ເຮົາກໍດຶງຂຶ້ນໄປ ດຶງຂຶ້ນໄປ ມັນກໍເຫາະຂຶ້ນໄປ ເມື່ອມັນເຫາະຂຶ້ນ ມັນເຫາະໄປເຫາະມາ ມັນອີ່ມ ມັນເມື່ອຍຈາກການຫຼິ້ນນັ້ນ ມັນອີ່ມ ມັນອີ່ມປຶບ ມັນຈະຄາຍອອກ ຄາຍອອກ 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 ມັນຈະ ຈ້ອອອກສະຫວ່າງ ລືມຕາປຶບຂຶ້ນມາ ຄວາມສຸກນີ້ ໂອ້ຍ ຫາປະມານບໍ່ໄດ້ ມັນສຸກແບບ ບໍ່ຮູ້ຈະສຸກຈັ່ງໃດອະ ມັນຈະແບບ ມັນຈະເບົາ ມັນຈະໂລ່ງ ນິ້ວມືນິ້ວຕີນນີ້ ນິ້ວມືນີ້ມັນຈະເບັງໝົດ ມັນຈະກຳແບບກຳບໍ່ຢາກເຂົ້າ ຄວາມມັນເບັງອະ ຄວາມມັນໃສອະ ມັນກຳບໍ່ຢາກເຂົ້າເລີຍອະ. ໂຕນີ້ ປີຕິໂຕນີ້ ຖ້າໃຜເຈີ ຜູ້ນັ້ນຈະເຂົ້າໃຈ.